ລັດຖະບານໃດໜຶ່ງ ແມ່ນລະບົບໄດ້ສ້າງຂຶ້ນມາເພື່ອຮັບໃຊ້ GDP ຂອງປະເທດເນາະ, ບໍ່ວ່າຈະເປັນຄ້າຍສັງຄົມນິຍົມ, ບໍ່ວ່າຈະເປັນຄ້າຍທຶນນິຍົມເນາະ, ແມ່ນລັດຖະບານນັ້ນໆເນາະ ຕ້ອງ ເມື່ອມາຮັບໃຊ້ໜ້າວຽກແລ້ວ ຕ້ອງກະຕຸ້ນ GDP ໃຫ້ເຕີບໂຕ ຈຶ່ງຢູ່ລອດໄດ້ເນາະ. ຖ້າບໍ່ດັ່ງນັ້ນ ຈະຖືກລັດຖະສະພາ, ຈະຖືກປະຊາຊົນເນາະ ຂັບໄລ່ໜີ ແລ້ວກໍຈະຢູ່ໃນຕຳແໜ່ງບໍ່ໄດ້ເນາະ. ເມື່ອ GDP ໄດ້ກາຍເປັນໄມ້ວັດແທກເນາະ ຂອງລັດຖະບານ, ຄວາມຢູ່ລອດຂອງລັດຖະບານນັ້ນໆ, ລັດຖະບານກໍຈຳເປັນຕ້ອງໄດ້ວາງນະໂຍບາຍເນາະ ໃຫ້ປະຊາຊົນອອກໄປຈັບຈ່າຍໃຊ້ສອຍເນາະ ແລ້ວກໍອອກໄປຫາເງິນຫາຄຳເນາະ ມາຈັບຈ່າຍໃຊ້ສອຍໃນເສດຖະກິດເນາະ ຕະຫຼາດນັ້ນໃຫ້ເຕັມທີ່ເນາະ. ຖ້າປະຊາຊົນບໍ່ໄປຫາເງິນເນາະ ບໍ່ໄປຈັບຈ່າຍໃຊ້ສອຍ ຕະກ້າເນາະ ໃນ GDP ກໍຈະບໍ່ເຕີບໂຕເນາະ. ຖ້າວ່າເຮັດຊີວິດເພິ່ງໂຕເອງເນາະ ແບບອ້າຍໂຊຟານີ້ ທາງລັດຖະບານ ແລະ ນາຍທຶນນີ້ຈະບໍ່ມັກທີ່ສຸດເນາະ ເພາະວ່າມັນຂາດຜົນປະໂຫຍດຂອງເຂົາເຈົ້າເດ້ເນາະ. ເພາະວ່າອ້າຍໂຊຟາໄດ້ອອກຈາກເກມຄ່ານິຍົມຂອງເຂົາເຈົ້າແລ້ວ.